ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ເອົານົກໃໝ່ລອງໄປຕໍ່ເບິ່ງເນາະທຸກຄົນ. ນົກແອບຕໍ່ ລອງເບິ່ງ ນົກໂຕໃໝ່ ບໍ່ແມ່ນໂຕເລັບຂາວເດີ ໂຕນີ້ໂຕໃໝ່ອີກ ໂຕຢູ່ໃນຄອກໃຫຍ່ເນາະ. ເອົາມາລອງຕໍ່ເບິ່ງ ໝອກກໍຍັງເຕັມຢູ່. ຈະແມ່ນເຂົາເປີດຈັກອັນຫຍັງເນາະທຸກຄົນ ຄູ່ມື້ເລີຍທາງນັ້ນນະ ຈັກປັ່ນນ້ຳນະ ເຂົາປັ່ນນ້ຳຂຶ້ນນາບໍ່ ຫຼືຈັກແນວໃດ. ຕື່ນເຊົ້າມາປັ່ນຄູ່ມື້ ອາດຈະມີສຽງເຂົ້າມາໃນຄລິບວິດີໂອເຮົາເນາະ ສຽງ. ເບິ່ງບັນຍາກາດເນາະທຸກຄົນ ບັນຍາກາດຕອນເຊົ້າ ຕາເວັນກຳລັງຂຶ້ນ. ຈັກແມ່ນເຂົາປັ່ນນ້ຳຫຼືປັ່ນອັນເລີແຖວລຸ່ມ ນອງຢູ່ຕະຫຼອດ. ນົກເຮົາກະ ມາຕໍ່ລົງເບິ່ງເນາະທຸກຄົນ ເອົານົກແອບຕໍ່ມາ ນົກແອບຕໍ່ເດ້ໂຕນີ້. ຊິເອົາຂຶ້ນກໍໄມ້ໂຕນີ້ແຫຼະ ກໍໄມ້ນີ້ເນາະ. ງາເຄີຍເກາະຢູ່ນີ້ເນາະທຸກຄົນເນາະ. ໄປ ເອົານົກຂຶ້ນເກາະກ່ອນທຸກຄົນ. ມັນຮຽບຮ້ອຍເນາະທຸກຄົນເນາະ ນົກກະ ມັນຮ້ອງດີຢູ່ໂຕນີ້ກະ ແຕ່ເຮົາຢູ່ໄກກໍບໍ່ຢາກຮ້ອງປານໃດເດ້. ຫຍັບອອກກ່ອນເນາະ. ໂອ້ ເອົານົກມາລອງຕໍ່ເບິ່ງເນາະທຸກຄົນ ຈັກນົກປ່າຊິມາບໍ່ມື້ນີ້. ຖ້າລຸ້ນເບິ່ງນຳກັນເນາະ ສວຍໆໜ້ອຍໜຶ່ງພຸ້ນແຫຼະ. ເອົານົກມາລອງເບິ່ງ ໄປເອົານົກຢູ່ເຮືອນອອກມາ ເມື່ອເອົານົກຢູ່ເຮືອນອອກມາເກາະ ມັນຮ້ອງເນາະ. ເອົາເບິ່ງຊິຊ່ວຍ ຮ້ອງ ນົກຮ້ອງ. ເລີ່ມຮ້ອງ ເບິ່ງມື້ນີ້ຄືນົກຊິມີ ຄືຊິມາຢູ່ບໍ່ເນາະ. ມາຮອດເຮືອ ນີ້ ຮ້ອງດີໄດ໋ນົກ. ໂຕນີ້ໂຕເລັບຂາວ. ນົກເລັບຂາວໂຕນີ້. ໂອ້ ນ້ຳ ນີ້ເລັບຂາວເນາະ. ເບິ່ງນົກກ່ອນທຸກຄົນເອີຍ. ນົກກໍຍັງຕໍ່ໄວ້ຫຼັງບ້ານພຸ້ນແຫຼະ. ເຮັດຮອກໃຫ້ມັນເນາະ ຈັກມັນຊິໄຂ່ຫຼືບໍ່ໄຂ່ ສອງໂຕນີ້ ເຮັດຮອກໃຫ້ມັນຢູ່ເລີຍເນາະ. ເບິ່ງໂຕໜຶ່ງ ເອົາໂຕຜູ້ອອກເນາະ ຢູ່ນີ້ ເອົາໂຕຜູ້ໄປເຮັດນົກຕໍ່ເລີຍທຸກຄົນ ເອົາໂຕຜູ້ໄປເຮັດນົກຕໍ່ເລີຍ. ເຫຼືອແຕ່ໂຕແມ່ເນາະ ແຕ່ຍັງຮ້ອງດີໂຕແມ່ນີ້ ເພງດີ ບໍ່ແມ່ນເພງພ້ຽນເດ້ນີ້ ມັນຮ້ອງແຮງຮ້ອງມ່ວນເນາະ ໂຕນີ້ກະ. ຕອນນີ້ເຮົາຊິໄປລຸ້ນເບິ່ງພະນຽດເຮົາເນາະທຸກຄົນ ວ່າມັນຊິເປັນແນວໃດ. ຕອນນີ້ກໍ 11 ໂມງ 11 ໂມງເຄິ່ງ ໄປນີ້ກໍຊິໄປກູ້ມາເລີຍ ຖືກບໍ່ຖືກກໍກູ້ເນາະ ວ່າມັນແດດຮ້ອນ ນົກກໍຕໍ່ແຕ່ເຊົ້າພຸ້ນ ແດດກໍຮ້ອນ ຟ້າແດດຮ້ອນແລ້ວ ໄປເອົານົກກ່ອນ ໄປເບິ່ງນົກຕໍ່ກ່ອນ ເກາະມື້ລະໜ້ອຍ ມື້ລະໜ້ອຍ ໃຫ້ມັນລຶງເນາະ. ນົກ ຊ່ວງນີ້ນົກປ່າບໍ່ຢາກມາເດ້ ແຕ່ເຮົາກໍຝຶກນົກຕໍ່ໄວ້ນະ ຕ້ອງຮຽນຝຶກມັນໄວ້ ຕ້ອງມັກເອົາໄປເກາະຢູ່ປ່າ ໃຫ້ມັນລຶງ ໃຫ້ມັນຮ້ອງ. ມື້ນີ້ກະຮ້ອງໜ້ອຍໜຶ່ງ ມື້ໜ້າກະຮ້ອງໜ້ອຍໜຶ່ງ ດົນໆໄປມັນກໍລຶງ ລຶງເລີຍ ມັນກໍເກັ່ງເນາະ. ນົກເຮົາກໍນົກໃໝ່ເດ້ໂຕນີ້ ໂອ້ ເກືອບ ແຕ່ວ່າຮ້ອງດຸຢູ່. ໂອ້ ແດດໂຄດຮ້ອນເລີຍທຸກຄົນ ຄວາມຮ້ອນແດດນະ ສຸດຍອດມື້ນີ້. ນົກກໍຄືຊິຮ້ອນແຮງນະ. ນົກປ່າບໍ່ມາໄດ້ 4-5 ມື້ເລີຍເນາະ ມື້ອາກາດດີໆຍັງບໍ່ມາວະ. ມີອ້າຍຄົນໜຶ່ງແນະນຳໃຫ້ເຮົາໄປຕໍ່ຢູ່ພຸ້ນເນາະ ລາວຕໍ່ໄດ້ສີ່ຫ້າໂຕ. ເມື່ອຄືນນີ້ແຊັດມາຫາເຮົາ ບອກເຮົາໄປ ແຕ່ວ່າມັນໄກທຸກຄົນ ມັນໄກ ວ່າຖ້າທີມງານກ່ອນ. ຕອນນີ້ກໍກູ້ລົງມາແລ້ວທຸກຄົນ ແດດຄວາມມາຮ້ອນ ໝາກໄມ້ອັນນີ້ກໍຈຶ່ງແຫ້ວໝົດ. ຝຶກມື້ລະໜ້ອຍ ມື້ລະໜ້ອຍເນາະ ຝຶກນົກ. ຊ່ວງ 11 12 ໂມງ ຄວາມມາຮ້ອນວ່າ. ເອົາ ໂອເຄເນາະທຸກຄົນ ຄລິບນີ້ເຮົາກໍຊິຈົບພຽງເທົ່ານີ້ເນາະ. ຕໍ່ແອບນົກຕໍ່ໃໝ່ ໂອ້ຍ ເຕະຕາແຕ່ກະຕໍ່ ແອບນົກຕໍ່ໃໝ່ ຄລິບນີ້. ໄປ ເຈີກັນຄລິບໜ້າເນາະທຸກຄົນ.